ງາມເນາະ ຄັກເນາະ. ແມ່ນ ເອື້ອຍຫຼຽວ ອາຍເລີຍພີ່ນ້ອງເນາະ ນີ້ອັດຕະໂນມັດເລີຍ ເຫັນບໍ່? ຕອນນີ້ນ້ອງປາເຢັງກໍບໍ່ໄດ້ໃສ່ລາວຈັກພີ່ນ້ອງ ໃສ່ແຕ່ແບບນີ້ເນາະ. ບໍ່ ເມື່ອກີ້ເດັກນ້ອຍແຕ່ວ່າລີ້ນະ ເຂົາຈະເອົາມາ ເຂົາຈະລືມເອົາໄປ. ຄືຢູ່ບໍ່? ເປັນຄູສອນບໍ່? ບໍ່. ຜູ້ນີ້ບໍ່? ບໍ່ແມ່ນບໍ່? ໂດຍ ສະບາຍດີເດີ. ໂດຍ ໂອ້ ເບິ່ງໜ້າຕາຄືກັນເນາະ ຄືກັບນ້ອງເລີຍ. ກໍບໍ່ໄດ້ຄິດແນວໃດ. ບໍ່ໄດ້ຄິດແນວໃດ. ເອົ້າ ມື້ນັ້ນເດ້ ຕອນແລກໆເດ້ ແມ່ວ່າເກືອກ ຂອບໃຈເດີ. ໂດຍ ອ້າຍຊື່ຫຍັງເກາະ? ຊື່ຢາ. ຊື່ຢາ. ອໍ ໂດຍໆ ຂອບໃຈເດີ. ສະບາຍດີ ສະບາຍດີພີ່ນ້ອງເນາະ ມາຫານ້ອງປາເຢັງຄືເກົ່າພີ່ນ້ອງເນາະ. ມາແກະເຂົ້າໂພດບໍ່? ແມ່ນ. ເຫັນແມ່ນ້ອງມັກກິນຢູ່ມື້ວານນີ້. ໃຈເດີ. ເອົາ ນ້ອງມັກກິນລົດຫຍັງ? ລົດມະພ້າວ ຫຼືວ່າລົດອັນ ໝາກກ້ວຍ? ອັນນີ້ມະພ້າວ. ຕົວໃດກໍໄດ້. ຕົວໃດກໍໄດ້. ອໍ ປາໂທ້ ແມ່ຄ້າ ແມ່ຄ້າປາເຢັງນັ່ງຂາຍມັນແກ້ວໝາກກ້ວຍຄືເກົ່າພີ່ນ້ອງເນາະ. ບໍ່ໄດ້ໃສ່ຈັກບໍ່? ແກະເຂົ້າໂພດນະ. ເອົາ ທັກທາຍສະບາຍດີ FC ເບິດໜຶ່ງກ່ອນ. ສະບາຍດີ ສະບາຍດີພີ່ນ້ອງເນາະ. ດຽວບ່າວນຶກນັ່ງກິນເຫຼົ້າຂາວນຳນ້ອງປາເຢັງເບິດໜຶ່ງກ່ອນ. ບໍ່ໄດ້ເປັນເຫຼົ້າຂາວ ເປັນນ້ຳ. ຮະ? ນ້ຳ. ນ້ຳຫວາ? ຄືເຫຼົ້າຂາວເນາະ. ຄື ແຕ່ວ່າ ເຫັນບໍ່ ເຫຼົ້າຂາວເຂົາຂາຍຢູ່ຕະຫຼາດບັກຫຼາຍເດ້. ບໍ່ໄດ້ຊີມເບິ່ງເດ້ ອັນຕົວເຂົາເຮັດເປັນແພັກເປັນແພັກໄວ້ຫັ້ນນະ. ບໍ່ຮູ້ເຂົາຂາຍແພັກເທົ່າໃດ. ຄັນມັນຖືກ ອ້າຍກໍຊິຊື້ປະເອົາໄວ້ບ່ອນນອນ. ຕອນໃດອົກຫັກແລ້ວກໍກິນ ກິນ ຄືຕອນເປັນບ່າວເນາະ. ໂອ້ ແກະໄດ້ຈັກຊົ່ວໂມງແລ້ວ? ແກະອັນນີ້ໄດ້ສ່ຳນີ້ນະ. ຫາກໍແກະ ປາເຢັງ ໄດ້ຈັກຊົ່ວໂມງແລ້ວ? ອັນນີ້ໄດ້ເຮັດແນວໃດ? ນີ້ຫວາ? ເອົາມາເບິ່ງດູ ມາເບິ່ງໝໍ້ໆດູ. ໂອ້ ລະວັງໄດ໋ມື. ບໍ່ເປັນຫຍັງ. ຮະ? ບໍ່ເປັນຫຍັງ. ເປັນແທ້. ເບິ່ງອ້າຍເຮັດດູ. ເອົາໂຕແບບອັນນັ້ນກໍໄດ້. ອັນນີ້ກໍໄດ້. ງາມເນາະ ຄັກເນາະ. ແມ່ນ. ເອື້ອຍຫຼຽວ ມັນຮ້ອນ. ແມ່ນ ຮ້ອນ. ອ້າຍມາແລ້ວບໍ່? ມາແລ້ວ. ແມ່ນຊິໄປຫຍັງ? ເບິ່ງ ເບິ່ງ ໄປ. ດຽວໆ ນີ້ ອັນນີ້ແມ່ນອຸປະກອນການແກະເຂົ້າໂພດຂອງນ້ອງປາເຢັງເນາະ ເຫັນບໍ່? ມີເຫຼັກຢູ່ນີ້ເນາະ. ເຮົາກໍຈະເອົາຈັ່ງຊີ້ ປຶບ ນີ້ ມັນກໍຈະແກະໃຫ້ເລີຍພີ່ນ້ອງເນາະ ນີ້ອັດຕະໂນມັດເລີຍ ເຫັນບໍ່? ຕອນນີ້ນ້ອງປາເຢັງກໍບໍ່ໄດ້ໃສ່ລາວຈັກພີ່ນ້ອງ ໃສ່ແຕ່ແບບນີ້ເນາະ. ໃສ່ຈັກບໍ່ໄດ້ແລ້ວເນາະ ຢ້ານແລ້ວນ້ອງປາເຢັງກໍໄດ້ເນາະ. ເຫັນບໍ່? ໄດ້ຂາຍໝານຢູ່ບໍ່ມື້ນີ້? ກະໄດ້ຂາຍໜ້ອຍໜຶ່ງ. ຍັງບໍ່ໄດ້ກິນໝົດເທື່ອ. ຍັງກິນບໍ່ໝົດເທື່ອ. ມື້ວານນີ້ ຫາກໍຊື້ໄປບັກຫຼາຍມື້ວານນີ້ ນຳນ້ອງປາເຢັງເນາະ ຍັງກິນບໍ່ໝົດເທື່ອ. ເຂົາຂາຍຫຍັງພຸ້ນນະ? ຄືເຂົ້າຈີ່. ເປີດຮ້ານຂາຍເຂົ້າຈີ່. ແມ່ນບໍ່? ແມ່ນ. ເບິ່ງຢູ່ນີ້ຄືເຂົ້າຈີ່ເດ້. ເຂົ້າຈີ່ປາເຕ້ບໍ່? ບໍ່ຮູ້ ບໍ່ໄດ້. ເຂົ້າຈີ່ທົ່ວໄປບໍ່? ແມ່ນຕິ ບໍ່ໄດ້ໄປເບິ່ງຊ້ຳ. ໂອ້ຍ ຂີ່ລົດໄວໂພດເນາະ ຂະຫຍັນ. ເມື່ອກີ້ລົດຕຳກັນຢູ່ບ້ານດອນໄມ້ກັນເດ້. ໂອ້ ໄຊຍະນະ? ແມ່ນ ຢູ່ໄຊຍະ ບ້ານດອນໄມ້ ຮູ້ບໍ່? ບ້ານດອນໄມ້ ບ້ານດອນໄມ້ ທາງໄປອະນຸຫັ້ນນະ. ປຸບ ຕຳກັນນະ ບໍ່ເຫັນໄວ້ລົງເຟສ. ບໍ່ໄດ້ເບິ່ງເຟສຊ້ຳ. ບໍ່ໄດ້ເບິ່ງເຟສ ບໍ່ມີເວລາເນາະ. ເຮັດວຽກຫຼາຍໂພດເນາະ. ວຽກຫຼາຍ. ຍົກໂປດແຖມກ້ອຍພີ່ນ້ອງເນາະ ໄປເອງ. ເວລາເຈັບຕາເນາະ ແກະເຂົ້າໂພດຫຼາຍເຈັບຕາ ແລ້ວກໍເອົາສີຕາມາໃສ່ແມ່ນບໍ່? ສີຕາ ສີຕາໃຜ? ແມ່ນບໍ່? ນີ້ນະ ແວ່ນຕາໃຜນີ້? ເອີຍ ເຫັນ. ຂອງໃຜ? ຂອງອ້າຍບໍ່? ບໍ່ ເມື່ອກີ້ເດັກນ້ອຍແຕ່ວ່າລີ້ນະ ເຂົາຈະເອົາມາ ເຂົາຈະລືມເອົາໄປ. ຄືຢູ່ບໍ່? ຄື. ມີຜູ້ໃຫຍ່ໃຈບຸນເພິ່ນພີ່ນ້ອງເນາະ ຊື່ວ່າອ້າຍເອັມເນາະ ພີ່ເອັມ ຢູ່ທາງຝັ່ງໄທພຸ້ນແຫຼະ ຝາກເງິນມາໃຫ້ນ້ອງ ນ້ອງປາເຢັງ 2000 ແຕ່ວ່າຍັງບໍ່ທັນໄດ້ແລກເທື່ອ ໜ້າຈະເປັນມື້ອື່ນເດີ. ມື້ອື່ນຊິເອົາເງິນມາໃຫ້ນ້ອງປາເຢັງຊື້ຢາໃຫ້ແມ່ ຫຼືວ່າເອົາເປັນເງິນສັກຢາໃຫ້ແມ່ກໍໄດ້. ແມ່ນ້ອງປາເຢັງຖືກແມວກັດພີ່ນ້ອງເນາະ ສັກຢາ. ອ້າຍບໍ່? ສະບາຍດີ ອ້າຍບໍ່ນີ້? ໂດຍ ແມ່ນແຫຼະ. ໂດຍ ສະບາຍດີເດີ. ໂດຍ. ເອົ້າ ຄືກັນເດ ໜ້າຕາຄົມຄືກັນນີ້ເນາະ ຍິ້ມຄືກັນເດ. ອັນອ້າຍຜູ້ນີ້ແມ່ນ ອັນນັ້ນແມ່ນລົດລາວຫວາ? ໂດຍ. ອ້າຍກົກ. ອ້າຍກົກບັດນີ້. ໂດຍ. ລາວຮູ້ຈັກອ້າຍບໍ່? ໄປຖ່າຍຄລິບຕະຫຼອດ. ບໍ່ຮູ້ ບໍ່ຮູ້ວ່າ ອ້າຍກົກບໍ່? ແມ່ນອ້າຍເປັນຜູ້ອັນຮຽນພາສາຈີນບໍ່? ເປັນຄູສອນບໍ່? ບໍ່. ຜູ້ນີ້ບໍ່? ບໍ່ແມ່ນບໍ່? ໂດຍ ສະບາຍດີເດີ. ໂດຍ. ໂອ້ ເບິ່ງໜ້າຕາຄືກັນເນາະ ຄືກັບນ້ອງເລີຍ. ອ້າຍກໍຫຼໍ່ ນ້ອງກໍງາມເດ້. ໜ້າຕາຄົມຄືກັນເດ້. ໄປຫຍັງຫວາ? ໄປເອົາໄມ້ມາ. ເອົາໄມ້ມາເຮັດຫຍັງນະ? ໄມ້ຢູ່ລຸ່ມ ຕັດໄວ້ຢູ່ລຸ່ມ. ບໍ່ໄດ້ຊິກັບໄປພຸ້ນນະ ໄປອຸດົມໄຊບໍ່? ຍັງ ຍັງບໍ່ຮູ້ເທື່ອ. ບໍ່ເອົາເມຍເທື່ອບໍ່? ເອົາແລ້ວ. ເອົາແລ້ວ ມີລູກຈັກຄົນເນາະ? ຍັງບໍ່ມີ. ບໍ່ມີເທື່ອ. ກຳລັງຈະໄດ້ເດືອນ 2 ນີ້. ອ້າຍຈັກປີແລ້ວເກາະ? 33 ແລ້ວ. 33 ແລ້ວ. ໂອ້ ຍັງບໍ່ທັນມີລູກເທື່ອເນາະ. ອັນນີ້ກໍຍັງບໍ່ທັນມີລູກເທື່ອ. ນີ້ ນ້ອງກໍ 26 27 ປີນີ້ແລ້ວແຫຼະ. 26 27 ປີ. ຮະ ແຕ່ງງານດົນແລ້ວບໍ່? ຍັງບໍ່ໄດ້ແຕ່ງງານເທື່ອ. ອ້າຍແຕ່ງງານແລ້ວບໍ່? ແຕ່ງແລ້ວ. ອັນນີ້ຍັງບໍ່ໄດ້ແຕ່ງເທື່ອ ຍັງກຳລັງຫາເງິນຢູ່. ວ່າຊິຊວນກັນໄປໄທຢູ່. ແມ່ເດ? ແມ່ເນາະ. ບໍ່ເອົາຕັ້ງໄວ້ ເພິ່ນຕັ້ງ ດຽວເອົາຕັ້ງໄວ້ນັ່ງ. ເປັນຫຍັງ ຢືນຢູ່ກໍໄດ້ ຢືນຢູ່ນີ້ຮອດຄ່ຳກໍໄດ້. ຄັກເນາະ ໃສ່ສີຕານີ້ເນາະ. ອ້າຍວ່າຊິຊື້ຢູ່ມື້ນັ້ນນະ. ໂຢ ໂຢ ໄປລອຍ ແກ້ມນ້ອງປາເຢັງໄປລອຍ. ເຄີຍຟັງເພງນີ້ຢູ່ບໍ່ ປາເຢັງ? ເຄີຍ. ອັນນີ້ເອົາມາໃໝ່ບໍ່? ແມ່ນ. ໄດ້ຂາຍຈັກມັດລະ? ຮອດ 100 ມັດ? ບໍ່ຮອດເທື່ອ. ຮອດ 20 30 ຮອດບໍ່? 50 ຮະ? ບໍ່ຮອດຕິ. ບໍ່ຮອດນະ. ນ້ອງປາກໍຫາກໍມາເຝົ້ານີ້ ມີແຕ່ແມ່. ແມ່ນນະ. ແມ່ນ. ແລ້ວມື້ເຊົ້ານີ້ນ້ອງປາໄປຫຍັງ? ເຮັດວຽກຫຍັງ? ນ້ອງປາຫວາ? ເຮັດວຽກຢູ່ເຮືອນຫັ້ນ. ນ້ອງປາຢ່າຄິດສັ້ນຫຼາຍເດ້ ດຽວມັນກໍດີດລະ. ເອົ້າ ກະ ນິ້ວມືນະ. ກໍບໍ່ໄດ້ຄິດແນວໃດ. ບໍ່ໄດ້ຄິດແນວໃດ. ເອົ້າ ມື້ນັ້ນເດ້ ຕອນແລກໆເດ້ ແມ່ວ່າເກືອກ ຂອບໃຈເດີ. ໂດຍ ອ້າຍຊື່ຫຍັງເກາະ? ຊື່ຢາ. ຊື່ຢາ. ອໍ ໂດຍໆ ຂອບໃຈເດີ. ອ້າຍວ່າຕາມມາໃຫ້ນັ່ງ. ບໍ່ເປັນຫຍັງ. ອັນ ເອົ້າ ອ້າຍຖາມຮອດໃສແລ້ວເມື່ອກີ້? ອ້າຍລົງຄລິບນ້ອງເມື່ອວານນີ້ ຄົນເບິ່ງ 5000 ເລີຍ. ໃຫ້ໃຊ້ຄຳອະທິບາຍວ່າ ນ້ອງ ທຳໄມນ້ອງປາຄິດສັ້ນແບບນີ້? ແມ່ນ້ອງວ່ານ້ອງປາຊິເອົາອັນເຊືອກ ເອົາສາຍອີ່ຫຍັງໄປຫ້ອຍຄໍອີ່ຫຍັງນີ້. ໂອ້ຍເນາະ ຄືເດັກນ້ອຍນີ້ເນາະ ຄິດແນວນັ້ນ. ຫື? ຍັບໄປອີກເນາະ ບໍ່ເຫັນໜ້ານະ. ມັນແດດ. ເຮັດຈັ່ງຊີ້ຫວາ? ມື້ເຊົ້ານ້ອງປາເຮັດຫຍັງເກາະ? ມື້ເຊົ້ານະ ນ້ອງປາກະກຽມເຄື່ອງມາໃຫ້ແມ່ຂາຍໝົດ ແລ້ວກະໄປເຮັດວຽກຢູ່ເຮືອນ. ລ້າງຖ້ວຍ ລ້າງບ່ວງ ລ້າງຈານ ລ້າງໝໍ້ບໍ? ແມ່ນ. ຕ້ອງພໍດີເນາະ ຕາກແດດໄວ້ນີ້ ມັນຫວານດີເກາະ ຕາກແດດໄວ້ນີ້. ແມ່ນແຫຼະ. ກິນກັບເຂົ້າກໍແຊບ. ເຄີຍກິນບໍ່? ນ້ອງປາເຄີຍກິນກັບເຂົ້າບໍ່? ບໍ່. ອ້າຍເຄີຍກິນກັບເຂົ້າຕອນນ້ອຍ ບໍ່ມີຫຍັງກິນກັບເຂົ້ານະ ບາງທີກໍກິນເກືອ ຈ້ຳເກືອ. ເກືອແທ້ເຄີຍແລ້ວ ແຕ່ວ່າມັນກໍບໍ່ເຄີຍ ເຄີຍກິນກັບ ນ້ອງປາເຄີຍກິນຈ້ຳເກືອກິນແລ້ວແມ່ນບໍ່? ເຄີຍ. ອ້າຍເຄີຍຜ່ານມາໝົດແຫຼະ ບໍ່ຫຍັງກິນ. ໝາກກ້ຽງກໍກິນກັບເຂົ້າແລ້ວ ໝາກນາວກໍກິນກັບເຂົ້າແລ້ວ ໝາກແຕງ ແລ້ວກໍມັນແກ້ວ ມັນເຜົານີ້ແຫຼະ ກິນກັບເຂົ້າ. ເລີກໂຮງຮຽນມາບໍ່ມີຫຍັງກິນເດ້. ພໍ່ແມ່ຂຸດມັນແກ້ວມາໄວ້ກິນ. ໝາກກ້ວຍເດ້ ໄດ້ຂາຍດີບໍ່ມື້ນີ້ນະ? ໝາກກ້ວຍນະ ກະໄດ້ຂາຍແດ່ຢູ່. ເອົາມາຈັກຫວີ? ເອົາ ບໍ່ຮູ້ ແມ່ເອົາມາຊື່ໆ. ແມ່ເອົາມາຊື່ໆ ບໍ່ໄດ້ນັບ. ນ້ອງປາຍິງຍັງຂາຍນ້ຳຫວານ ຫວານເຢັນຄືເກົ່າເນາະ? ຫວານເຢັນ. ເມື່ອວານນີ້ອ້າຍວ່າກະແລັມ FC ຄອມເມັນວ່າ ໄມ່ໃຊ່ກະແລັມນະ ບໍ່ນຶກ ຫວານເຢັນກໍວ່າຊີ້. ເອົາ ບາງຄຳນີ້ເຮົາກໍບໍ່ຮູ້ເດ້ເນາະ. ເຮົາກໍເວົ້າຕາມທີ່ພໍ່ແມ່ເຮົາເຄີຍມັກເວົ້າໃຫ້ເຮົານະ ຊິກະແລັມ ຊິກະແລັມນ້ອຍ. ເຂົາວ່າໄປຕາມຜູ້ໃຫຍ່ເພິ່ນເດ້ ເຂົາມີປະສົບການ ເຂົາໄປຕາມເຂົາ. ແມ່ນແຫຼະ. ຫວານເຢັນ ຫວານຈຽບເນາະ. ເຮົາມາເບິ່ງນ້ອງປາຍິງແກະອັນນີ້ ແກະເຂົ້າໂພດເນາະ. ເພິ່ນຊິຊື້ມັນແກ້ວຊ່ວຍລາວ. ໃຫ້ມັດ 10,000 ສາມມັດ 20 ຄືກັນເລີຍ. ມາ ເອົາເຂົ້າມາ ນ້ອງປາເອົາໄປກໍໄດ້. ເນາະ ເອີ ນ້ອງປາ ສາມມັດເນາະ. ເອົາຕົວນ້ອຍນີ້ຫວາ ຕົວໃຫຍ່ ຕົວນີ້. ຫື? ມັນຄືກັນຫວາ? ຄືກັນ. ໂດຍ ເຈົ້າດຽວກັນ. ເອົາປົນກັນຫວາ? ເອົາອັນໃຫຍ່ເອົາອັນນ້ອຍໄດ້ບໍ່? ມັດໃຫຍ່ແຮງ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ໂອ້ ເຈັດຫົວພຸ້ນ. ເຈັດຫົວພຸ້ນໃດ໋ ນ້ອງປາເຮັດນະ. ຈັກໜ້ອຍນີ້ເຮົາຊິມາຊື້ໝາກກ້ວຍອຸດໜູນນ້ອງປາເຢັງເນາະ. ມັນແກ້ວແທ້ ບ່າວນຶກຊື້ໄປເມື່ອວານນີ້ຍັງກິນບໍ່ໝົດພີ່ນ້ອງເນາະ ຊື້ໄປຫ້າມັດ. ໃຈເດີ. ອາຍາແມ່ນລາວເຮັດຫຍັງເກາະ? ລາວເປັນໝໍຫວາ? ໂດຍ. ເອົ້າ ຊື່ຢານີ້ເປັນທ່ານໝໍພໍດີເນາະ ແມ່ນບໍ່? ບໍ່ມີວັນນະຍຸດຕິ? ຮະ? ຊື່ຢານີ້ ອາຍານີ້ບໍ່ມີວັນນະຍຸດຕິ ຢານະ ບໍ່ມີວັນນະຍຸດ ບໍ່ມີໄມ້ເອກໄມ້ໂທບໍ່? ບໍ່ມີ. ຢາລະລາຍບໍ່? ແມ່ນ. ຮະ? ແບບ ພໍດີລາວເປັນທ່ານໝໍເນາະ ເປັນທ່ານໝໍລາວບໍ່ໄດ້ຢາ ຂາຍຢາຂາຍຫຍັງເນາະ ເປັນອ້າຍກົກແຫຼະເນາະ. ແມ່ນ. 33 ແມ່ນບໍ່? 33 ປີບໍ່? ແມ່ນ. ນ້ອງລາຢູ່ເຮືອນຢູ່ບໍ່ມື້ນີ້? ໂອ້ ວ່າຊິໄປຫຼິ້ນນຳນ້ອງລາ ແຕ່ບໍ່ທັນແລ້ວຕິ ໄປເລີຍຊິໄຂເລກໄຂຫວຍ. ອໍ ຢູ່ຕິ. ນ້ອງປາເຢັງບໍ່ຂາຍບໍ່? ຂາຍເລກຫວາ? ຮະ? ຂາຍເລກຫວາ? ບໍ່ຂາຍ. ຂາຍແລ້ວ. ຕອນນັ້ນແທ້ ຕອນນັ້ນຂາຍ ແຕ່ວ່າດຽວນີ້ບໍ່ຂາຍແລ້ວ. ຂາຍເອົາເປີເຊັນບໍ່? ແມ່ນ. ມື້ນັ້ນນ້ອງປາເຢັງຂາຍເຂົາໄລ່ເປີເຊັນເທົ່າໃດ? ແສນໜຶ່ງຕໍ່ເທົ່າໃດ? ເທົ່ານັ້ນນະ ແສນໜຶ່ງຕໍ່ 25 ເດ້. 25. ໂດຍ. ແລ້ວຕອນນີ້ເທົ່າໃດແລ້ວ? ບໍ່ ແຕ່ລະ ມັນບໍ່ຄືກັນເນາະ. ແຕ່ວ່າຕອນນີ້ເທົ່າໃດກໍຄືກັນເນາະ ຄືກັນ. ແຕ່ວ່ານ້ອງປາຂາຍ ບໍ່ໄດ້ຂາຍມາດົນແລ້ວ ຂາຍແຕ່ ເອົາເຂົ້າໂພດໃຫ້. ຮະ? ເອົາເຂົ້າໂພດໃຫ້. ຕອນນີ້ນ້ອງປາວຽກຫຼາຍ. ຢູ່ທາງໂຄ້ງເດ້ເນາະ ເປັນຕາຢ້ານ. ແມ່ນ. ກະຍັງກະດຽມຢູ່ນີ້ ລົດໃຫຍ່ຫຼາຍເນາະ. ມື້ນີ້ບໍ່ຖ້າອັນຟັງນິທານເນາະ ເຂົາເຈົ້າເປີດຢູ່ພຸ້ນແລ້ວເດ້ ຟັງອັນນິທານ ຫຼືວ່າອີ່ຫຍັງ ກໍຟັງຫຍັງ ເພງມົ້ງ. ບໍ່ ອັນນັ້ນເຂົາ ບໍ່ຮູ້. ກູລູກໍ ກູເຮຍກໍ ບໍ່ ອັນນັ້ນບໍ່ແມ່ນ ເຂົາເອີ້ນຫຍັງ ລຳເລື່ອງບໍ່ ຫຼືວ່ານິທານ? ບໍ່ແມ່ນນິທານ. ມັນເປັນແນວໃດ? ໂອ້ ທາງນ້ອງປາຍົງມື້ນັ້ນກໍບໍ່ຮູ້. ບໍ່ຮູ້ວ່າ ຄັນຮູ້ເວົ້າແຕ່ພາສາມົ້ງນະ ບໍ່ຮູ້ວ່າຄົນລາວເຂົາເຈົ້າວ່າແນວໃດ. ມ່ວນເນາະ. ມ່ວນຢູ່ ມ່ວນ ຄັນເຮົາຟັງນະ ແຕ່ວ່າສ່ວນຫຼາຍອັນແບບນີ້ຜູ້ເຖົ້າມັກຟັງ. ອາຍາເອົາອັນເມຍຢູ່ນັ້ນຕິ ອ້າຍຂອງນ້ອງປາເຢັງນະ ເອົາເມຍຢູ່ອຸດົມໄຊບໍ່? ຢູ່ຫຼວງນ້ຳທາ. ຫຼວງນ້ຳທາ. ໂດຍ. ແຕ່ກີ້ນ້ອງ ຕອນນັ້ນນ້ອງປາເຢັງກໍເຄີຍເລົ່າມາເບິດແລ້ວ ແຕ່ວ່າລືມ ຄວາມຊົງຈຳອ້າຍມັນສັ້ນ ຄວາມຊົງຈຳສັ້ນ ຄວາມຈຳສັ້ນ. ເມື່ອກີ້ເຫັນອ້າຍມາຫັ້ນບໍ່? ເຫັນ. ອ້າຍຍົກມືໃສ່ນ້ອງເມື່ອກີ້ນະ ບາຍບາຍ. ເຫັນຢູ່. ໄປຍັງມີວຽກ ວຽກຫຼາຍໂຕນີ້. FC ຫຼາຍຄົນມາທັກຫານ້ອງປາເຢັງ ນ້ອງປາເຢັງບໍ່ຕອບແຊັດ ແຊັດວ່າຊັ້ນ. ນັ້ນແຫຼະ ປາເຢັງມີວຽກຫຼາຍ ບໍ່ທັນຕອບ. ເຫັນຢູ່ ແຕ່ວ່າແບບເຮົາບໍ່ທັນຕອບຊີ້ນະ. FC ຫຼາຍຄົນຜູ້ທີ່ຄອມເມັນມັກນ້ອງປາເຢັງໝົດທຸກຄົນ. ອ້າວ ເຂົາກໍເວົ້າຢອກຫຼິ້ນຊື່ໆ. ເຂົາເວົ້າແທ້ໆນີ້ແຫຼະ. ເອົ້າ ໄວ້ນີ້ກໍໄດ້ບໍ່? ໄດ້ ໄດ້ ມື້ໜຶ່ງຄ່ອຍເກັບ. ເມື່ອຍບໍ່? ບໍ່ ບໍ່ເມື່ອຍ ນັ່ງຫຼາໆ ບໍ່ເມື່ອຍ. ໂອ້ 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 ໂອ້. ລົດຫຼາຍແຮງພີ່ນ້ອງ. ແມ່ນອ້າຍຂອງນ້ອງຫຼ້າບໍ່ ອັນເອົານຳຫັ້ນນະ? ໂອ້ໂຫ ແມ່ນຢູ່ຕິ. ແມ່ນບໍ່? ຄວນອັນເວົ້າບໍ່ໄດ້ຫັ້ນນະ ປາກບໍ່ເປັນຫັ້ນນະ. ໂອ້ໂຫ ລາວໃສ່ຜ້າປິດປາກແລ້ວ. ໜ້າຈະແມ່ນ ລາວເບິ່ງອ້າຍຢູ່. ແຕ່ເຂົາກໍໄດ້ເຈາະນ້ຳບາດານແລ້ວເດ້ ຄືວ່າຍັງເອົານ້ຳຢູ່ນ້ຳສ້າງຫັ້ນນະ. ບໍ່ແມ່ນລາວຕິ ຫຼືວ່າແມ່ນກໍ ນີ້ແມ່ນຢູ່. ແມ່ນ ລາວເບິ່ງຢູ່ຫັ້ນນະ. ໂອ້ ແຕ່ວ່າແນວໃດ ໂຕນັ້ນໃຫ້ເອົາໄປກິນ ແບບເຮົາເອົາໄປ ອັນໃດກິນ ອັນນ້ຳບາດານກິນ? ບໍ່ ນ້ຳບາດານແມ່ນ ໃຊ້ ເຮົາເຈາະມາໃຊ້ຊື່ໆຕິ. ແບບມັນມີຫີນປູນຫຼາຍນະ ນ້ຳບາດານ. ຕ້ອງນັ້ນດົນໆກ່ອນເນາະ. ນ້ອງປາເຢັງເຈາະແລ້ວບໍ່? ນ້ອງໆນະ. ຕອນນັ້ນໃຫ້ເຂົາມາເຈາະໃຫ້. ເຈາະໃຫ້ແລ້ວ. ແບບເຂົາມີທຶນນະ. ນ້ອງປາເຄີຍເວົ້າຢູ່ ລືມ. ແມ່ນລະ ແມ່ນລະ ນ້ອງປາເອົາ ນ້ຳສ້າງກໍມີແມ່ນບໍ່? ນ້ອງປາເຢັງ ນ້ຳສ້າງກໍມີ ນ້ຳບາດານກໍມີ ພີ່ນ້ອງເນາະ. ລາຄາແພງແຮງ 16 17 ລ້ານພຸ້ນເດ້ ດຽວນີ້ ຫຼືວ່າຮອດ 20 ລ້ານແລ້ວບໍ່? ບໍ່ຮູ້ ບໍ່ໄດ້ເຈາະ. ຢູ່ຕົ້ນເດ້ເນາະ. ຫຍັງ? ຢູ່ຕົ້ນນິ້ວມືເດ້ເນາະ ນິ້ວມືນ້ອງປາເຢັງ. ເອົາປ່ຽນຂອງອ້າຍເອົາ. ມັນກໍຊິປຸງໃໝ່ດອກ. ໝາກກ້ວຍຫວີເທົ່າໃດນະ? ມື້ນີ້ມີແຕ່ອຸດໜູນນ້ອງປາເຢັງ ຊື້ໝາກກ້ວຍຊ່ວຍແຫຼະ ມັນແກ້ວຍັງບໍ່ໝົດ. ກິນຫຼາຍນີ້ຫວານປາກ. ໝາກກ້ວຍແຊບໃດ໋ ໝາກກ້ວຍນີ້ເນາະ. ໝາກກ້ວຍຫຍັງເກາະເອີ້ນ ຫວານແຊບອີ່ຫຍັງ ເຮົາມັກ ຫວານແຮງ. ບໍ່ຮູ້ ບາງຄົນເຂົາເຈົ້າວ່າໝາກກ້ວຍໄຂ່ ໝາກກ້ວຍຫອມ ໝາກກ້ວຍຫຍັງ. ໝາກກ້ວຍເຂົາເຮັດອັນຂະໜົມເອລເຊນີ້ເດ້ ມັນມີຮູບອັນໝາກກ້ວຍອັນນີ້ເດ້. ອາດຈະແມ່ນຕິ. ນ້ອງປາ ເສຍດາຍແຮງເນາະ ໄຫ້ເກືອບຂີ້ຝຸ່ນຢູ່ ເສຍດາຍ ເກືອບຂີ້ຕົມ. ເສຍດາຍ. ຂັບຂີ່ລົດບໍ່ໃຫ້ເບິ່ງໂທລະສັບ ໃຫ້ມັນເບິ່ງໂທລະສັບໄປ. ສາວນ້ອຍມາແລ້ວ. ຜູ້ສາວລາວສູງນີ້ມີແຕ່ຜູ້ງາມໆເບິດເນາະ. ຜູ້ນ້ອຍກໍໜ້າຮັກ. ງາມ ເຂົາງາມໝົດຢ່າງນ້ອງປາ. ນ້ອງປາແຮງງາມກວ່າໝູ່. ອ້າຍມີຂ່າວດີຊິມາບອກ. ຫຍັງ? ຂ່າວດີສຳລັບອ້າຍນຶກ. ເວົ້າແມ. ກໍຄືຕອນນ້ອງຕອນນັ້ນແຫຼະ. ຊື້ມັນຕິ. ຊື້ໄປກ່ອນກໍໄດ້. ມັນແກ້ວບໍ່? ຂອບໃຈເດີ. ວ້າວ. ຮະ? ຖ່າຍເລີຍ. ວ່າຜູ້ບ່າວຊື້ມັນແກ້ວຊ່ວຍແມ່ນບໍ່? ນີ້ມາອີກແລ້ວ. ອ້າວ ບໍ່ແມ່ນ. ຮະ? ດຽວ. ຮະ? ລາວຢູ່ເບື້ອງນີ້ແມ່ນບໍ່? ລາວຂັບ ລາວຢູ່ເບື້ອງນີ້ແມ່ນບໍ່? ບໍ່ ເບື້ອງນັ້ນ. ພຸ້ນບໍ່? ອໍ ມັນຢູ່ເບື້ອງນັ້ນພຸ້ນ ມັນຜູ້ບ່າວໄທເຫລອ? ບໍ່. ພວງມາໄລລົດມັນຢູ່ ຄົນລາວເຮົາຢູ່ເບື້ອງຊ້າຍ ຄົນໄທມັນຢູ່ເບື້ອງຂວາ ພວງມາໄລນະ ພວງມາໄລລົດ. ອ້າຍຄິດວ່າອ້າຍນີ້ມັນຊິເປັນຄົນໄທເດ້ ຄືວ່າຄິດວ່າລາວຢູ່ອັນເບື້ອງນີ້ຫັ້ນນະ. ລົດໃຫຍ່ນີ້ນະ? ລົດໃຫຍ່ເມື່ອກີ້ນະ. ອໍ. ແມ່ນບໍ່? ທ່ານສັງເກດບໍ່? ໃຫ້ເບິ່ງ ຄືວ່າລາວຢູ່ເບື້ອງນີ້ ຄືຜູ້ບ່າວໄທເລີຍ. HCIT ຢູ່ເບື້ອງນັ້ນບໍ່? ແມ່ນ ຜູ້ບ່າວລາວຊັ້ນ. ອ້າຍຊິບອກຂ່າວດີອ້າຍນຶກໃຫ້ຟັງ. ອ້າຍນຶກຊິໄດ້ຄອມຄືນ້ອງພາຍິງເລີຍ. ໃຊ່ ເອີ ດີໃຈນຳເດີ. ນ້ອງພາຍິງຢາກອິດສາອ້າຍນຶກເດີ. ຜູ້ໃຈບຸນເພິ່ນກໍຜູ້ອັນຊື້ຄອມໃຫ້ນ້ອງພາຍິງຫັ້ນແຫຼະ. ອໍ ອ້າຍເອັມ ອ້າຍເອັມລາວ ມື້ນີ້ໄປຈອງໄວ້ກ່ອນ ແລ້ວມື້ອື່ນຊິໄປເອົາ. ວ່າ ບໍ່ທັນໄດ້ແລກເງິນ. ແລ້ວເພິ່ນກໍຝາກເງິນໃຫ້ນ້ອງພາຍິງ ຊື້ຢາໃຫ້ແມ່ 2,000 ບາດ ພີ່ນ້ອງເນາະ. ໃຈເດີ ອ້າຍເອັມເດີ. ຂອບໃຈລ່ວງໜ້າເນາະ. ແມ່ນແທ້ ອ້າຍເອັມ ເອັມຊ່ວຍຕະຫຼອດເນາະ. ແມ່ນ. ຊື້ຄອມໃຫ້ນ້ອງພາຍິງນະ. ຊ່ວຍ ບໍ່ແມ່ນແບບ ບໍ່ແມ່ນວ່າຊ່ວຍແບບໜ້ອຍໆໃດ໋ ຊ່ວຍແບບຫຼາຍໆເລີຍເນາະ. ຫຼາຍເນາະ. ແມ່ນ. ຊິເປັນແສນບາດພຸ້ນວ່າຊັ້ນ. ຊິຮອດແທ້ໆ ຊິຊື້ໃຫ້ອ້າຍນຶກເດີ. ລາຄາສ່ຳກັບຂອງນ້ອງພາຍິງຫັ້ນ. ມື້ນີ້ໄປເບິ່ງໂນ້ດບຸກ HP ຈອງໄວ້ແລ້ວ ໃຫ້ເພິ່ນລົງໂປຣແກຣມອີ່ຫຍັງໃຫ້ ຄືຂອງນ້ອງພາຍິງ. ແຕ່ຂອງນ້ອງພາຍິງແມ່ນ Acer ເນາະ Acer ຊື່ມັນນະ ຊື່ຄອມ Acer ອັນນັ້ນ HP ໃຫ້ແທ້ ເອົາໄວ້ຕັດຕໍ່ວິດີໂອຊື່. ຜ່ານມາໃຊ້ແຕ່ໂທລະສັບຕັດ ມັນຈໍນ້ອຍ ລຳບາກຈັກໜ້ອຍແດ່. ໃຫ້ເພິ່ນກໍເລີຍຊື້ໃຫ້ອ້າຍໃຊ້. ຈະກິນເຫຼົ້າແລ້ວເນາະ ຈະກິນເຫຼົ້າຂາວແລ້ວເນາະ. ອັນນີ້ຄິດວ່າແມ່ນເຫຼົ້າຂາວເດ້ເມື່ອກີ້. ຊິຊື້ມັນແກ້ວບໍ່? ບໍ່ ບໍ່. ໝວກເຫ່ຍ. ຄົນບ້ານເຮົາບໍ່? ບໍ່ ບໍ່ແມ່ນ. ບໍ່ແມ່ນຄົນມົ້ງບໍ່? ຄົນລາວນະ. ຄົນລາວຕິ. ມີອັດສາມໄວ້ເນາະ. ຕຳຫຼວດຖາມວ່າເປັນຫຍັງຄືວ່າອັດສາມວ່າ ລົດເຮົາແຮງຊີ້ເນາະ. ນະຄົນນະ ຜູ້ສາວເດ້. ຮະ? ເຂົາເວົ້າພາສາຫຍັງເນາະ? ລາວວ່າ ລາວວ່າ ມັນຜູ້ສາວກະມຸນະ. ຜູ້ສາວລາວເທິງ. ບໍ່ຮູ້ຄືກັນ. ຫຍັງເກາະ ເມົາບໍ່? ສຽງຫົວໜ້າ ຫົວໜ້າ. ໂອ້ຍ ມັນເປັນຕາຢ້ານແທ້. ກີດອຸບັດຕິເຫດແທ້. ໝົດແລ້ວບໍ່? ໝົດແລ້ວ. ເຂົ້າໂພດນະ? ແມ່ພັກຜ່ອນບໍ່? ຢູ່ເຮືອນ ພັກຜ່ອນຢູ່ເຮືອນ. ອາຍາໄປຕັດໄມ້ເຮັດຫຍັງ? ເອົາມາຊື່ໆບໍ່? ຜູ້ອັນເຮັດອັນບ່ອນເຕະກະຕ້ອນນີ້ບໍ່ແມ່ນອາຍາຕິ? ແມ່ນອາຍາ. ຮະ? ອາຍາ. ແລ້ວອາຍາຊິເອົາເມຍມາຢູ່ນຳ ຢູ່ນີ້ແມ່ນບໍ່? ເຮັດເຮືອນໃຫຍ່ຢູ່ນີ້ແມ່ນບໍ່ ຫຼືຈັ່ງໃດ? ຍັງບໍ່ຮູ້ເທື່ອ ບໍ່ຮູ້. ບໍ່ຮູ້ນຳອາຍາເທື່ອ. ແລ້ວເມຍບໍ່ໄດ້ມານຳບໍ່? ເມຍອາຍາ ເອື້ອຍໄທນ້ອງນະ? ເອື້ອຍໄທຫາກະມາຢູ່ໄດ້ເດືອນປາຍ ຫາກະກັບຫຼວງນ້ຳທາແລ້ວ. ອໍ ວ່າຊິໄປຄ້ຳເດືອນຢູ່ພຸ້ນຊີ້ເດ. ເອື້ອຍໄທນ້ອງສຸພາຕິ? ແມ່ນ. ແລ້ວນ້ອງປາເຢັງເດ ມື້ໃດຈຶ່ງຊິມີແຟນ ຊິມີຄູ່ນຳເຂົາ? ອ້າຍນ້ອງມີໝົດແລ້ວເດ ຍັງແຕ່ນ້ອງສາວຫຼ້າແມ່ນບໍ່? ຫຼືວ່າຍັງມີນ້ອງສາວຢູ່? ມີນ້ອງ ມີຢູ່ ແຕ່ວ່າ ບໍ່ ມີ ມັນກໍມີນ້ອງສາວ ແຕ່ວ່າມັນກໍລູກພໍ່ກັບແມ່ນ້ອຍຫັ້ນນະ. ເອີຍ ມັນເຂີນ ຈັກໜ້ອຍອັນນີ້. ບໍ່ມີຫຍັງເວົ້າ ບໍ່ມີຫຍັງເວົ້າ ມານັ່ງເບິ່ງນ້ອງປາເຢັງຢູ່ນີ້ແຫຼະ. ນັ່ງເບິ່ງກັນນີ້ເອົາ. ຄົນມັກເບິ່ງນ້ອງເດ້ ຕາມອ້າຍເບິ່ງອັນການສະເລ່ຍຂອງຢູທູບນີ້ ຂຽວເບິດເດ້ ມັນຂຽວເບິດເດ້ ລູກສອນເພິ່ນຂຶ້ນເບິດເດ້. ສະເລ່ຍການເບິ່ງກໍ 10 ນາທີພຸ້ນ. ບາງຄົນນີ້ແຄ່ກົດມາເບິ່ງບຶດດຽວເຂົາກໍປັດຖິ້ມເລີຍ ແຕ່ວ່າຄລິບນ້ອງນີ້ເຂົາເບິ່ງແບບຄືມີຄຸນນະພາບດີ. ຄົນງາມ ຄົນດຸໝັ່ນ ຄົນຂະຫຍັນ ເຂົາຢາກຮຽນເອົາແບບຢ່າງຫັ້ນນະ. ບາງທີກໍມີຜູ້ສາວແດ່ເບິ່ງ ກໍຢາກຮຽນເອົານຳນ້ອງປາເຢັງຫັ້ນນະ. ຄົນດຸຄົນໝັ່ນ ແຖມງາມອີກເນາະ. ໂອ້ຍ ສຸດຍອດເລີຍ. ແຕ່ເສຍດາຍເນາະ ນິ້ວມື ເສຍດາຍນິ້ວມືບໍ່ງາມແລ້ວ. ງາມແລ້ວ. ອີກຕື່ມ 5 ເດືອນກໍນັ້ນຄືເກົ່ານະ. ມາ ກິນມັນແກ້ວບໍ່? ເອົາໄປປູກກ່ອນ. ຮະ? ເອົາໄປປູກກ່ອນ. ບໍ່ ໜໍ່ມັນແຕກເລີຍ. ເອົາແກ່ໄປປູກ. ບ່ອນເຮົາອັນເສຍຫຍ້າມື້ນັ້ນເດ້. ແຫຼະ ເສຍຫຍ້າຢູ່ພຸ້ນນະ. ເປັນຈັ່ງໃດ? ຫຍ້າຫົກໝົດແລ້ວ. ຫຍ້າຫົກໝົດແລ້ວ. ຂຶ້ນໄປເບິ່ງ ມັນບໍ່ຄືເກົ່າແລ້ວ. ບໍ່ຄືເກົ່າແລ້ວເນາະ. ກຽມໄວ້ປີໜ້າເອົາ. ໂອ້ຍ ຂົນລຸກໝົດ. ເຮັດຈັ່ງນັ້ນ ຂົນມັນລຸກ. ບໍ່ໄດ້ກິນ ກິນມັນແກ້ວເບິດແລ້ວ ພໍດີຊິໜີປະນ້ອງປາເຢັງກ່ອນ ມື້ອື່ນຈຶ່ງເຈີກັນໃໝ່. ນ້ອງປາເຢັງຊິເບື່ອອ້າຍນຶກບັດນີ້ແລ້ວເນາະ. ຮະ? ຊິເບື່ອອ້າຍບັດນີ້ແຫຼະເນາະ. ບໍ່ເບື່ອ. ຄືຊ່ວງແລ້ວເພິ່ນກໍຊິເບື່ອອ້າຍເນາະ ມາຫາຕະຫຼອດ. ບໍ່ໄດ້ເບື່ອ. ອໍ ບໍ່ໄດ້ເບື່ອ. ບໍ່ເບື່ອ. ມັນຄືວ່າມີອັນນັ້ນແລ້ວກໍເມື່ອກີ້ເນາະ ອັນນັ້ນເນາະ ມັນແກ່ແລ້ວເນາະ. ແມ່ນ ເພິ່ນຢືນໂຕປູກກ່ອນ. ມາເດີພີ່ນ້ອງ ມາກິນມັນແກ້ວ ມາເດີ ມັນແກ້ວ ຂອງນ້ອງປາເຢັງເນາະ. ໂອ້ຍ ມືກໍເປື້ອນ. ເອົາໄປນີ້ ໃຈ ເອົາ ຂອບໃຈອີກ. ຮະ? ນ້ອງປາຂອບໃຈໃຫ້ອ້າຍນຶກຊິ. ນ້ອງປາເອົາໃຫ້ ນ້ອງປາເອົາ ຂອບໃຈ. ທຳມະດາອ້າຍຂອບໃຈເນາະ ກົງກັນຂ້າມອີກ. ໂຕນີ້ໃຫ້ປູກກ່ອນ ບໍ່ຄ່ອຍຫວານຄືໂຕນີ້. ເພາະວ່າໂຕນີ້ໄດ້ຝົນ ແລ້ວບໍ່ຄ່ອຍຫວານ. ແຊບພີ່ນ້ອງເນາະ. ໃຫ້ນ້ອງປາກິນເບິ່ງດູບັດນີ້. ກິນແລ້ວກືນ ຄືເຮົາກືນນ້ຳອັນນັ້ນນະ ປອກໆໆໆ ສຽງດັງວັງແຮງເນາະ ຄ່ອຍໆກືນແລ້ວ ກລືກລອກ ແຊບໆ. ເດີ ມາກິນມັນແກ້ວນຳກັນ. ແຊບ. ມັນແກ້ວ ບາງຄົນເຂົາກໍເອີ້ນວ່າມັນແກ້ວ ບາງຄົນເຂົາກໍເອີ້ນວ່າມັນເຜົາເນາະ. ເຜົາ. ບາງທ້ອງຖິ່ນເຂົາກໍເອີ້ນວ່າມັນຈັກ. ມັນຈັກ. ມັນຈັກ ມັນຈັກ. ບໍ່ເຄີຍໄດ້ຍິນ. ມາເດີ. ມາເດີ ມາເດີ FC ມາກິນນຳກັນເດີ. ສ່ວນຫຼາຍກໍມີແຕ່ຜູ້ບ່າວຫັ້ນແຫຼະເບິ່ງ. ບຸນອູ້ມຕິນີ້ ບໍ່ແມ່ນບໍ່? ຄືລົດບຸນອູ້ມ ອ້າຍບຸນອູ້ມ. ນ້ອງປາເຢັງຢ່າຟ້າວເບື່ອອ້າຍນຶກເດີ ມື້ອື່ນຊິມາອີກເດ້. ເອີຍ ເບື່ອ ແມ່ກິນອີກ. ເນາະ. ມື້ນີ້ບໍ່ມີຜູ້ໃດເຝົ້າຮ້ານນ້ອງປາເຢັງພີ່ນ້ອງເນາະ. ບ່າວນຶກກໍເລີຍໄດ້ມີແຕ່ຖ່າຍຄລິບນ້ອງປາເຢັງຢູ່ແຄມທາງໃຫ້ພີ່ນ້ອງໄດ້ຮັບເບິ່ງຮັບຊົມນາງຟ້າເນາະ. ນາງຟ້າຕົກມາຈາກສະຫວັນ ແມ່ນບໍ່? ຕົກມາໄຂ່ມັນແກ້ວເລີຍ. ຕົກມາໄຂ່ມັນແກ້ວເລີຍ. ຫວີເທົ່າໃດກໍອັນນັ້ນ ໝາກກ້ວຍມາໃສ່ຖົງຢາງໃຫ້ເນາະ. ບໍ່ຂາຍ ບໍ່ໄດ້ຂາຍ. ເອົາສອງຫວີລະ ອ້າຍຊິເອົາອັນ ໄປໃຫ້ອັນແມ່ເຖົ້າຢູ່ພຸ້ນກິນນະ. ກ້ວຍນະ ແຊບແຮງ ຫວານ. ໃສ່ຖົງຢາງໃຫ້ສອງຫວີ. ຫວີເທົ່າໃດນ້ອຍ? ບໍ່ຮູ້ລາຄາ. ຮະ? ແມ່ຄ້າ ເຈົ້າຂອງລະບໍ່ຮູ້ລາຄາ. ບໍ່ຮູ້ລາຄາ. ບອກແມ່ມາຂາຍຊະຊັ້ນ ແລ້ວກໍຍັງກັບໄປນອນໄປ. ບໍ່ຮູ້ລາຄາ. ເທົ່າໃດ? ເອົາໄວ້ໃຫ້ກິນຊື່ໆ. ໄດ້ຊອກເງິນກ່ອນ. ບໍ່ຂາຍ. ຮະ? ບໍ່ຂາຍ. ບໍ່ຮູ້ລາຄາ ຊິຂາຍແນວໃດ? ບໍ່ຮູ້ລາຄາ. ບອກແມ່ມາໄປ. ບອກແມ່ມາຂາຍໄປ. ແມ່ເອົາໄປໃຫ້ກິນຊື່ໆ. ບໍ່ເຫັນ. ເອົາ ເອົາໄປໃຫ້ກິນຊື່ໆ. ນ້ອງໄປເອົາຢູ່ປ່າເມື່ອຍ. ບໍ່ແມ່ນຢູ່ປ່າ ຢູ່ສວນ. ຢູ່ປ່າຢູ່ສວນ ຢູ່ແຄມປ່າຫັ້ນນະ ຍຸງກັດນ້ອງເດ້. ນ້ອງບໍ່ເອົາກໍໄດ້ ໃຫ້ແມ່ ໃຫ້ແມ່ໃສ່ຄ່າຢາ. ເບິ່ງເດີ 350,000 ແນ່ ກໍໄດ້ແລ້ວເດ້ 50 ພັນຫັ້ນນະ 350,000 ແຕ່ອ້າຍເພີ່ມໃຫ້ 50 ພັນ. ບໍ່ ຊັ້ນ ຖອນເງິນໃຫ້. ໂອ້ ນີ້ບໍ່ຮອດ 50 ເດ້. ເອົາ ເມື່ອກີ້ບໍ່ຮູ້ລາຄາເດ້. ອ້າຍກະຈ່າຍແບບນັ້ນເລີຍ. ໂອ້ ແຕ່ວ່າບໍ່ຢາກຂາຍຊື່ໆນະ. ເປັນຫຍັງ ນ້ອງບໍ່ເອົາໃຫ້ແມ່ກໍໄດ້ ບອກແມ່ເດີ. ດຽວຖອນເງິນໃຫ້ກ່ອນ. ບໍ່ຖອນກໍໄດ້ ໄດ້ແລ້ວ. ບໍ່ ໄດ້ແລ້ວ. ເປັນສອງຮະ. ບໍ່ ຖອນເງິນໃຫ້ກ່ອນ. ບໍ່ເປັນຫຍັງ. ເປັນກໍ ຄ່າມາຫຼິ້ນນຳນ້ອງປາເຢັງເດ້. ອ້າວ ບໍ່ ບໍ່ເປັນຫຍັງ ໄດ້ແລ້ວ ໄດ້ແລ້ວ ປາເຢັງ. ໂອ້ ເຂົາມາໄປເຕະກະຕໍ້ແລ້ວເດ້ຫັ້ນ. ເອົາຄັນໂຮມນ້ອງປາເຢັງແລ້ວບັດນີ້. ເງິນທອນ. ອ້າຍກໍບໍ່ຮູ້ລາຄາເດ້. ເອົາ ເປັນຫຍັງ? ເອົາ ບໍ່ ຕັກເອົາໃຫ້ຊື່ດອກ. ບໍ່ ໃຫ້ແມ່ ໃຫ້ແມ່ ບໍ່ ໃຫ້ແມ່ເລີຍ. ເກັບຖອນເງິນຄ່າຢາແມ່ເດີ. ໝາກກ້ວຍຫັ້ນບໍ່ຮອດ 50 ນະ. ຮະ? ເອົ້າ ນ້ອງຄືຮູ້ລາຄາຕອນນີ້ຊັ້ນນະ? ເມື່ອກີ້ຄືຮູ້ລາຄາ. ຕອນນີ້ແຮງຮູ້ແລ້ວ. ບໍ່ ບໍ່ ເອົາໃຫ້ແມ່ຈ່າຍຄ່າຢາເດີ. ຊັ້ນຂອບໃຈເດີຊັ້ນນະ. ຂອບໃຈ. ບອກແມ່ເດີ ນ້ອງບໍ່ເອົາກໍໃຫ້ແມ່ເດີ. ໂດຍ. ຄ່າຢາແມ່ຊິ ມື້ອື່ນອາດຊິຈຶ່ງເອົາມາໃຫ້ອີກ ເງິນຜູ້ໃຫຍ່ເພິ່ນ. ໂດຍ. ແນວນັ້ນແຫຼະເນາະ. ຫັ້ນ ເປັນຫຍັງເນາະ? ມັນເຂີນເນາະ. ບໍ່ໄດ້ມ້ຽນຕັ້ງຊ້ຳ. ຈັກໜ້ອຍນ້ອງປາຄ່ອຍມ້ຽນກໍໄດ້ ຈັກໜ້ອຍນ້ອງປາຄ່ອຍມ້ຽນກໍໄດ້. ດີໃຈແລ້ວ ບັດນີ້ເຮົາໄດ້ເອົາໝາກກ້ວຍ ມື້ວານນີ້ຈົນເຫຼືອເລີຍນະ ບໍ່ແມ່ນ ຈົນໝົດເລີຍນະ ເຫຼືອແຕ່ເປືອກ. ຫວານດີເນາະ ໝາກກ້ວຍອັນນີ້ເນາະ ແຊບ. ແມ່ນແຫຼະ ຫວານດີ. ອື່ນກໍເອົາມາຂາຍອີກ. ສ່ວນຫຼາຍນີ້ມີແຕ່ຜູ້ບ່າວເນາະ ມາຊື້ອັນສິນຄ້າຊ່ວຍນ້ອງ ມັນແກ້ວ ຂາຍຫຍັງກໍເບິດໆເອົາພີ່ນ້ອງເນາະ. ອັນນີ້ເຂົາຄິດວ່າແມ່ນນ້ຳ ເຂົາຈຶ່ງບໍ່ຊື້ຊ່ວຍ. ຄັນນ້ອງເປີດປະໄວ້ຈັ່ງຊີ້ນະ ນັ້ນຢູ່. ນ້ອງບໍ່ຂຽນເດ້ ຂຽນຕົວໜັງສືໃຫຍ່ໆ ເອົາອັນບິກອັນໃຫຍ່ໆ ອັນຂຽນໄວ້ ຫວານເຢັນວ່າຊັ້ນ. ຫວານເຢັນ ຂຽນໃສ່ພາສາໄທເດ້ ເພື່ອມີ FC ທາງຝັ່ງໄທຂີ່ລົດໄກໄປໄກມາ ອາດຈະອັນນັ້ນໄດ໋. ຄັນນ້ອງຂຽນແຕ່ພາສາລາວນີ້ ບໍ່ຂຽນພາສາໄທນີ້ ບາງທີຄົນໄທ FC ໄທບໍ່ຮູ້ເດ້ ບໍ່ຮູ້ອ່ານພາສາລາວເດ້. ບາງຄົນກໍຮູ້ ບາງຄົນກໍບໍ່ຮູ້ຫັ້ນນະ ສ່ວນຫຼາຍກໍບໍ່ຮູ້ຫັ້ນແຫຼະ. ກໍຂຽນພາສາຈີນໃສ່ເດ້ ກໍມີຜູ້ບ່າວຈີນ ໃສ່ໝົດແລ້ວນະ ພາສາອັງກິດ ພາສາຫວຽດນາມ ພາສາໄທ. ທາງນີ້ນີ້ມີອັນຄົນຕ່າງປະເທດມາທ່ຽວຫຼາຍ ຄົນໄທເຂົາມັກຂີ່ລົດຈັກມາ ລົດຈັກໃຫຍ່ໆ ເຫັນບໍ່ ປະແປນໆໆ. ນັ້ນແຫຼະ ນ້ອງປາເຢັງເດີ ຂອບໃຈເດີ ໂດຍ ຂອບໃຈ ຂອບຄຸນເດີ ນ້ອງປາເຢັງເດີເນາະ. ນ້ອງປາເຢັງໃຫ້ເຮົາມາຫຼິ້ນນຳ ກໍເຮົາກໍຖືວ່າບຸນແລ້ວພີ່ນ້ອງເນາະ. ສ່ວນຫຼາຍນ້ອງປາເຢັງບໍ່ໃຫ້ມາເດ້. ເອົາ ຢຸດ ສະຕັອບ ຫ້າມມາຫານ້ອງ. ເອົາ ກໍບໍ່ໄດ້ວ່າແນວນັ້ນ ກໍບໍ່ສະດວກຊື່ໆ ບໍ່ວ່າງຊື່ໆ ວຽກຫຼາຍເດ້. ກໍເງິນທີ່ຜູ້ໃຫຍ່ເພິ່ນຝາກມາໃຫ້ບ່າວນຶກໃຫ້ເປັນສະພານບຸນເນາະ ຊິໃຫ້ນ້ອງປາເຢັງກໍຍັງບໍ່ທັນໄດ້ແລກເທື່ອ ໜ້າຈະເປັນມື້ອື່ນພີ່ນ້ອງເນາະ. ເພາະວ່າມື້ນີ້ມັນເລດມັນຕ່ຳພີ່ນ້ອງ ກໍເລີຍບໍ່ຢາກປ່ຽນເທື່ອ ປ່ຽນມື້ອື່ນເນາະ ແລກມື້ອື່ນ. ໂອເຄ ເອົາ ຂອບໃຈຂອບຄຸນ FC ເບິດສູ່ຜູ້ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມຄລິບນ້ອງປາເຢັງຄົນງາມ ແຕ່ຕົ້ນຈົນຈົບເດີເນາະ. ໃຜມັກຄລິບນ້ອງປາເຢັງກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີເນາະ ໃຫ້ເຖິງແສນຊັບໄວໆເນາະ ໃຫ້ໄດ້ລົງເງິນມາຖ່າຍຮູບນຳນ້ອງປາເຢັງເນາະ. ມັນຮູບບໍ່ໄດ້ ອີຫຍັງ ມັນຮູບບໍ່ໄດ້. ໂອເຄພີ່ນ້ອງ ເອົາ ຢູ່ດີມີແຮງເບິດສູ່ຄູ່ສູ່ຄົນເດີ ດຽວກັບກ່ອນພີ່ນ້ອງເນາະ ໄປ ບາຍບາຍ ບາຍບາຍ.